ສະບາຍດີມະນຸດ, ມື້ນີ້ເຮົາມາເຮັດກິນອາຫານຕ່າງປະເທດຊະ, ທາງຕາເວັນຕົກພຸ້ນແຫຼະ, ບິນນະຂ້າມນ້ຳຂ້າມທະເລມາໄກເຕີບ. ມື້ນີ້ເຮົາໄດ້ຊີ້ໂຄງແກະເຮົາ, ຊີ້ໂຄງແກະນີ້ 10 ແພັກພຸ້ນແຫຼະ, 10 ແພັກ ແລ້ວມາຕັດເປັນຕອນເປັນຕອນຕາມຊີ້ໂຄງມັນແຕ່ລະຊີກແຕ່ລະຊີກນະ. ການທີ່ເອືອບນີ້ບໍ່ມີຫຍັງຫຼາຍດອກ, ແຕ່ວ່າຂ້ອຍຊິໃສ່ເອືອບແບບລາວໆເອົາເນາະ. ຍ້ອນຫຍັງຈຶ່ງວ່າເອືອບແບບລາວໆ? ເຄື່ອງເທດແມ່ນຂອງຝຣັ່ງ, ເກືອຕາມຕົ້ນສະບັບຂອງຝຣັ່ງ, ແຕ່ວ່າຂ້ອຍຈະມາໃສ່ແປ້ງນົວນີ້ແຫຼະ. ຄວາມມັກຂອງໃຜມັນບໍ່ຄືກັນເນາະ. ສູດຂອງຂ້ອຍເປັນແບບນີ້, ຂ້ອຍມັກແບບລາວໆ ເອົາແປ້ງນົວໃສ່ຈັກໜ້ອຍ ນີ້ ລະຫວ່າງເຮົາເອືອບ. ເອົາ ໂອ້ຍ ໂຕນີ້ຂ້ອຍຖ່າຍຄລິບມາດົນເຕີບແລ້ວ, ຂ້ອຍກຳລັງມາຕັດຕໍ່ອອກໂຕນີ້. ນີ້ເດ້ ເຄື່ອງເທດຝຣັ່ງ ເຂົາເອີ້ນວ່າທາມ ເອົາມາໃສ່ ໂຮຍໃສ່ ໂຮຍໃສ່. ກ່ອນອື່ນຂ້ອຍຊິໂຮຍເກືອກ່ອນ, ເກືອ ແລ້ວກໍແປ້ງນົວ ແລ້ວກໍມາລູບໆໆໆໃຫ້ມັນເຂົ້າກັນ, ແລ້ວກໍເອົາພິກໄທໃສ່, ເອົາພິກໄທໃສ່ ແລ້ວກໍເອົາທາມ. ຫຼັງຈາກເຮົາເອືອບປີນຂ້າງປີນແອວລຽບຮ້ອຍແລ້ວ ເອົາຂຶ້ນເຕົາໄຟເລີຍ, ປີ້ງໄຟແຮງເທົ່າໃດນີ້, ປີ້ງໄຟແຮງເລີຍ 1 ນາທີ, 1 ນາທີມັນພິກ 1 ນາທີມັນພິກຂ້າງໜຶ່ງແລ້ວແມ່ນໄດ້ໂລດນະ. ຂ້າງລະ 1 ນາທີ ເຂົ້າໃຈເນາະ, ຂ້າງລະ 1 ນາທີ. ໂອເຄ ພ້ອມເສີບ. ບາດນີ້ສີສັນ ໂອ້ຍ ຄວາມຫອມຂອງທາມ ເຄື່ອງເທດຝຣັ່ງ ແລ້ວກະພິກໄທນີ້ ສຸດຍອດ. ມັນຖືກໄຟໃໝ່ໆແດ່ຈັກໜ່ອຍ. ໂອ້ຍ ເອົາໄປເສີບບາດນີ້, ເອົາຂຶ້ນຈານເລີຍ. ໂອເຄ ລຽນໃຫ້ມັນງາມໆ. ໄປ ພ້ອມເສີບບາດນີ້, ພ້ອມຈວບ ບຽນ.